ກອງປະຊຸມໃຫຍ່ຄັ້ງນີ້ ບັນດາເນື້ອໃນຈິດໃຈ ແລະ ມະຕິກອງປະຊຸມໃຫຍ່ ຈະກາຍເປັນຈຸດປ່ຽນທີ່ສຳຄັນໃນການກຳນົດແນວທາງນະໂຍບາຍຂອງພັກໃນໄລຍະຍາວແຕ່ນີ້ຮອດປີ 2055 ແລະ ໄລຍະ 5 ປີແຕ່ນີ້ຮອດປີ 2030. ພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າໝັ້ນຍືນ. ທ່ານຜູ້ຊົມ, ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແມ່ນໄຊຊະນະຂອງທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ໄຂຂຶ້ນ ແລະ ອັດລົງດ້ວຍຜົນສຳເລັດອັນສະຫງ່າງາມ ໃນລະຫວ່າງວັນທີ 6 ຫາ 8 ມັງກອນ 2026 ທີ່ຫໍປະຊຸມແຫ່ງຊາດ ນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກຄັ້ງນີ້ ແມ່ນເຫດການການເມືອງທີ່ສຳຄັນໃນຂະບວນວິວັດແຫ່ງການກຳເນີດເຕີບໃຫຍ່ ແລະ ຂະຫຍາຍຕົວຂອງພັກຕະຫຼອດໄລຍະ 70 ປີຜ່ານມາ. ທັງຍັງເປັນບາດລ້ຽວສຳຄັນແຫ່ງການກ້າວເດີນຂອງປະເທດຊາດ ແລະ ປະຊາຊົນລາວໃນໄລຍະໃໝ່. ນີ້ບໍ່ພຽງແຕ່ແມ່ນເຫດການການເມືອງທີ່ສຳຄັນສູງສຸດຂອງຊາດ, ແຕ່ຍັງແມ່ນແສງສະຫວ່າງແຫ່ງຄວາມເຊື່ອໝັ້ນ ແລະ ເປັນເຂັມທິດຍ່າງທາງໃຫ້ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ໃນການສືບຕໍ່ປະຕິບັດພາລະກິດປ່ຽນແປງໃໝ່ສູ່ຈຸດໝາຍສັງຄົມນິຍົມ. ເຊິ່ງມີຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ ເປັນຜູ້ຊີ້ນຳບັນຊາໂດຍກົງ, ບວກກັບຄວາມເປັນເອກະພາບສູງຂອງຄະນະພັກສອງກະຊວງ, ຄວາມພະຍາຍາມບຸກບືນສູ້ຊົນຂອງຄະນະພັກແຕ່ລະຂັ້ນ ແລະ ການສະໜັບສະໜູນຈາກບັນດາຂະແໜງການອ້ອມຂ້າງສູນກາງ, ອົງການປົກຄອງທ້ອງຖິ່ນ, ປະຊາຊົນລາວບັນດາເຜົ່າ ແລະ ການຮ່ວມມືຂອງປະເທດເພື່ອນມິດຍຸດທະສາດ ໄດ້ເຮັດໃຫ້ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ກໍຄືແນວທາງປ້ອງກັນຊາດ ປ້ອງກັນຄວາມສະຫງົບ ໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ. ກອງປະຊຸມໃຫຍ່ຄັ້ງນີ້ ບັນດາເນື້ອໃນຈິດໃຈ ແລະ ມະຕິກອງປະຊຸມໃຫຍ່ ຈະກາຍເປັນຈຸດປ່ຽນທີ່ສຳຄັນໃນການກຳນົດແນວທາງນະໂຍບາຍຂອງພັກໃນໄລຍະຍາວແຕ່ນີ້ຮອດປີ 2055 ແລະ ໄລຍະ 5 ປີແຕ່ນີ້ຮອດປີ 2030 ເຊິ່ງທັງໝົດຈະເປັນທວນໄຟເຍືອງທາງອັນໃສແຈ້ງ ໃຫ້ທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນລາວບັນດາເຜົ່າ ເພື່ອປະຕິບັດສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາໃຫ້ຈະເລີນຮັ່ງມີ ແລະ ເຂັ້ມແຂງ. ພາຍໃຕ້ແສງສະຫວ່າງຂອງມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ກອງທັບປະຊາຊົນລາວພ້ອມທີ່ຈະນຳເອົາເນື້ອໃນຈິດໃຈຂອງກອງປະຊຸມຄັ້ງນີ້ໄປຈັດຕັ້ງຜັນຂະຫຍາຍຢູ່ແຕ່ລະຂົງເຂດວຽກງານຂອງກອງທັບໃຫ້ປາກົດຜົນເປັນຈິງ. ບົນພື້ນຖານແມ່ນແນໃສ່ປົກປັກຮັກສາໝາກຜົນຂອງການປະຕິວັດ, ຮັກສາສະຖຽນລະພາບທາງດ້ານການເມືອງ ແລະ ຄວາມສະຫງົບສຸກຂອງບ້ານເມືອງ, ສ້າງເງື່ອນໄຂເອື້ອອຳນວຍໃຫ້ແກ່ການພັດທະນາປະເທດຊາດກ້າວຂຶ້ນຕາມແນວທາງທີ່ພັກໄດ້ກຳນົດໄວ້. ຂ້າພະເຈົ້າ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປະເທດ ຫົວໜ້າກົມໃຫຍ່ເສນາທິການ ໃນນາມຜູ້ແທນສົມບູນຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ກໍຮູ້ສຶກເປັນກຽດທີ່ໄດ້ເປັນຕົວແທນຂອງສະມາຊິກພັກ ໂດຍສະເພາະແມ່ນຈາກກຳລັງປະກອບອາວຸດທີ່ເຂົ້າຮ່ວມໃນກອງປະຊຸມໃນຄັ້ງນີ້. ໃນນາມຕົວແທນຂອງກອງທັບ ກໍຈະນຳເອົາເນື້ອໃນຈິດໃຈຂອງກອງປະຊຸມໃນຄັ້ງນີ້ ໄປສືບຕໍ່ຈັດຕັ້ງຜັນຂະຫຍາຍ ໂດຍສະເພາະໃນຂົງເຂດວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ໃຫ້ມີຄວາມໝັ້ນຄົງ ແລະ ການເມືອງມີສະຖຽນລະພາບ. ຂໍຂອບໃຈ. ຜົນສຳເລັດຂອງ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແມ່ນໄຊຊະນະຂອງທົ່ວປວງຊົນລາວທັງຊາດ. ກອງທັບພ້ອມທີ່ຈະນຳໄປຈັດຕັ້ງຜັນຂະຫຍາຍໃຫ້ປາກົດຜົນເປັນຈິງ ແລະ ໝັ້ນຄົງຕະຫຼອດໄປ.